ມື້ນີ້ຂໍໃຫ້ພວກເຮົາໃຊ້ເວລາສຶກສາພະຄຳຂອງພະເຈົ້າດ້ວຍເທດສະໜາໃນຫົວຂໍ້ພະຄຳພີ ແລະ ຄອບຄົວແຫ່ງສະຫວັນ. ພະເຈົ້າໄດ້ຊົງສົ່ງຜູ້ປະກາດພະຄຳຂອງພະອົງມາໃນແຕ່ລະສະໄໝ ແລະ ໄດ້ຊົງໃຫ້ພວກເຂົາເຮັດບົດບາດເປັນຜູ້ສົ່ງຂ່າວທີ່ຖ່າຍທອດພະປະສົງຂອງພະເຈົ້າ. ຕໍ່ກັບພວກເຮົາໃນປັດຈຸບັນນີ້ກໍເປັນເຊັ່ນດຽວກັນ. ທຸກຄົນທີ່ປະກາດ ແລະ ປະຕິບັດຕາມພະປະສົງຂອງພະເຈົ້າໃນສະໄໝນີ້ ກໍແມ່ນຜູ້ປະກາດພະຄຳທີ່ພະເຈົ້າຊົງສົ່ງມາ ບໍ່ແມ່ນບໍ? ມື້ນີ້ຂໍໃຫ້ພວກເຮົາມາສຶກສາກ່ຽວກັບພະປະສົງຂອງພະເຈົ້າທີ່ຈະຊົງຊ່ວຍມະນຸດຊາດໃຫ້ພົ້ນ ແລະ ພະປະສົງຂອງພະເຈົ້າສຳລັບສະມາຊິກຄອບຄົວແຫ່ງສະຫວັນທຸກຄົນທີ່ກຳລັງນະມັດສະການຮ່ວມກັນຢູ່ທົ່ວໂລກໃນຂະນະນີ້ ໄດ້ຖືກທຳນາຍ ແລະ ບັນທຶກໄວ້ໃນພະຄຳພີຢ່າງໃດ. ຂໍໃຫ້ພວກເຮົາມາເບິ່ງໃນປຶ້ມ 2 ຕີໂມທີ ບົດທີ 3 ຂໍ້ທີ 12. ຂໍໃຫ້ເຮົາເບິ່ງໃນຂໍ້ທີ 12. ທຸກຄົນທີ່ປາດຖະໜາດຳເນີນຊີວິດຕາມທາງຂອງພະເຈົ້າໃນການຮ່ວມເຂົ້າກັບພະເຢຊູຄຣິດກໍຈະຖືກຂົ່ມເຫງ. ຂໍ້ 13. ແຕ່ຄົນຮ້າຍກາດ ແລະ ຄົນໜ້າໄຫວ້ຫຼັງຫຼອກກໍຈະຊົ່ວໜັກນັບມື້ ໂດຍຫຼໍ່ລວງຄົນອື່ນໃຫ້ຫຼົງ ແລະ ຕົນເອງກໍຖືກຫຼໍ່ລວງດ້ວຍ. ແຕ່ສຳລັບເຈົ້າ ຈົ່ງສືບຕໍ່ດຳລົງຢູ່ໃນຄວາມຈິງ ເຊິ່ງເຈົ້າໄດ້ຮຽນຮູ້ມາ ແລະ ເຊື່ອຢ່າງໝັ້ນຄົງ. ເຈົ້າກໍຮູ້ແລ້ວວ່າເຈົ້າໄດ້ຮຽນຮູ້ມາຈາກຜູ້ໃດ. ທີ່ຈິງແລ້ວເຈົ້າໄດ້ຮູ້ພະຄຳພີອັນສັກສິດຕັ້ງແຕ່ຄາວເຈົ້າຍັງນ້ອຍພຸ້ນ, ເຊິ່ງສາມາດໃຫ້ເຈົ້າມີປັນຍາທີ່ນຳໄປເຖິງຄວາມພົ້ນໂດຍທາງຄວາມເຊື່ອໃນພະເຢຊູຄຣິດ. ພະຄຳພີທຸກຕອນໄດ້ຮັບການບັນດົນໃຈຈາກພະເຈົ້າ ແລະ ເປັນປະໂຫຍດສຳລັບສັ່ງສອນຄວາມຈິງ, ຕິຕຽນວ່າກ່າວຜູ້ເຮັດຜິດ, ດັດແປງແກ້ໄຂຄວາມຜິດ ແລະ ໃຫ້ຄຳແນະນຳສຳລັບດຳເນີນຊີວິດໃນຄວາມຊອບທຳ. ພະຄຳພີເປັນຂອງຂວັນອັນລ້ຳຄ່າທີ່ພະເຈົ້າໄດ້ຊົງປະທານໃຫ້ແກ່ມະນຸດຊາດ. ຂໍ້ຄວາມທີ່ພະເຈົ້າໄດ້ຊົງສົ່ງມາທົ່ວທັງພະຄຳພີ 66 ເຫຼັ້ມ ຕັ້ງແຕ່ປະຖົມມະການຈົນເຖິງພະນິມິດນັ້ນ ແມ່ນເຕັມດ້ວຍຄວາມຮັກ. ສິ່ງທີ່ພວກເຮົາຕ້ອງລະມັດລະວັງ, ສິ່ງທີ່ພວກເຮົາບໍ່ຕ້ອງເຮັດ, ສິ່ງທີ່ພວກເຮົາຕ້ອງເຮັດຢ່າງແນ່ນອນ, ຄຸນສົມບັດທີ່ພວກເຮົາຄວນມີ ແລະ ພະບັນຍັດຂອງພະເຈົ້າທີ່ພວກເຮົາຕ້ອງປະຕິບັດຕາມ, ທັງໝົດນີ້ໄດ້ຖືກລະບຸໄວ້ຢ່າງຄົບຖ້ວນໃນພະຄຳພີ. ທັງໝົດນີ້ແມ່ນເພື່ອຄວາມພົ້ນຂອງພວກເຮົາ. ດັ່ງນັ້ນ, ພະຄຳພີກ່າວວ່າແນວໃດ? ໄດ້ມີກ່າວວ່າພະຄຳພີສາມາດໃຫ້ພວກເຮົາມີປັນຍາທີ່ນຳໄປເຖິງຄວາມພົ້ນ. ຂໍໃຫ້ເຮົາມາເບິ່ງໃນ 2 ເປໂຕ ບົດທີ 1 ຂໍ້ທີ 20. ບົດທີ 1 ຂໍ້ທີ 20. ກ່ອນອື່ນໃດພວກທ່ານຕ້ອງເຂົ້າໃຈໃນຂໍ້ຄວາມນີ້ຄື ບໍ່ມີໃຜຕີຄວາມໝາຍໄດ້ດ້ວຍຕົນເອງ, ຄຳທຳນາຍທີ່ມີບັນຈຸໄວ້ໃນພະຄຳພີ. ດ້ວຍວ່າບໍ່ມີຄຳທຳນາຍໃດທີ່ມາຈາກຄວາມປະສົງຂອງມະນຸດ, ແຕ່ມະນຸດໄດ້ກ່າວຖ້ອຍຄຳທີ່ມາຈາກພະເຈົ້າຕາມພະວິນຍານບໍລິສຸດດົນໃຈ. ພະຄຳພີບໍ່ແມ່ນຂໍ້ຄວາມທີ່ຂຽນຂຶ້ນຕາມຄວາມຄິດ ຫຼື ຄວາມຄິດເຫັນຂອງມະນຸດ, ແຕ່ພະຄຳພີສະບັບທີ່ພວກເຮົາມີໃນປັດຈຸບັນທັງ 66 ເຫຼັ້ມນີ້ ຖືກສຳເນົາຢ່າງສັດຊື່ ເພື່ອຖ່າຍທອດພະປະສົງຂອງພະເຈົ້າ ແລະ ພະຄຳຂອງພະເຈົ້າກົງຕາມທີ່ໄດ້ຊົງກ່າວໄວ້. ເຖິງແມ່ນວ່າພະຄຳພີຈະບັນທຶກບາງເລື່ອງລາວທີ່ຫ່າງກັນຫຼາຍຮ້ອຍປີ ຫຼື ຫ່າງກັນຫຼາຍພັນປີ, ແຕ່ບັນທຶກທັງໝົດນີ້ເປັນແນວໃດ? ຊົງບັນທຶກໂດຍໃຫ້ເນື້ອຫາທັງກ່ອນ ແລະ ຫຼັງມີຄວາມສອດຄ່ອງກັນຢ່າງທ່ຽງກົງ. ເນື່ອງຈາກພະຄຳເຫຼົ່ານີ້ຖືກບັນທຶກໄວ້ເພື່ອຄວາມພົ້ນຂອງພວກເຮົາຢ່າງສົມບູນ, ພະຄຳພີຈຶ່ງໄດ້ກ່າວໄວ້ວ່າ ຢ່າຕື່ມ ຫຼື ຕັດຂໍ້ຄວາມໃດໆອອກ ໂດຍການນຳເອົາຄວາມຄິດເຫັນຂອງມະນຸດແຊກເຂົ້າໄປ ບໍ່ແມ່ນບໍ? ຂໍໃຫ້ເຮົາມາເບິ່ງພະຄຳຕອນນັ້ນນຳກັນ. ຂໍໃຫ້ເຮົາມາເບິ່ງໃນປຶ້ມພະນິມິດບົດທີ 22 ຂໍ້ທີ 18. ເບິ່ງໃນບົດທີ 22 ຂໍ້ທີ 18. ຂ້າພະເຈົ້າຄືໂຢຮັນເຕືອນທຸກຄົນທີ່ໄດ້ຍິນຄຳທຳນາຍໃນປຶ້ມນີ້ຢ່າງເດັດດ່ຽວວ່າ, ປຶ້ມນີ້ໝາຍເຖິງພະຄຳພີບໍ່ແມ່ນບໍ? ຖ້າຜູ້ໃດຜູ້ໜຶ່ງຕື່ມຂໍ້ຄວາມໃດໆໃສ່ໃນປຶ້ມນີ້, ຖ້າຜູ້ໃດຕື່ມຂໍ້ຄວາມໃດໆໃສ່ໃນຄຳທຳນາຍຂອງພະຄຳພີ, ພະເຈົ້າຈະຊົງເຮັດຫຍັງ? ພະເຈົ້າຈະເອົາໄພພິບັດທີ່ບົ່ງໄວ້ໃນປຶ້ມນີ້ຕື່ມເປັນການລົງໂທດໃສ່ຜູ້ນັ້ນ. ດັ່ງນັ້ນ, ພວກເຮົາບໍ່ຄວນຕື່ມຂໍ້ຄວາມໃດໆທີ່ບໍ່ມີຢູ່ໃນພະຄຳພີເຂົ້າໄປ. ໃນຂໍ້ທີ 19 ຍັງມີກ່າວໄວ້ແນວໃດອີກ? ຖ້າຜູ້ໃດຜູ້ໜຶ່ງຕັດຂໍ້ຄວາມໃດໆອອກຈາກຄຳທຳນາຍໃນປຶ້ມນີ້, ການຕັດຂໍ້ຄວາມໃດໜຶ່ງອອກໝາຍເຖິງການເອົາອອກ. ຖ້າພວກເຮົາເອົາອອກ, ພະເຈົ້າຈະຕັດສ່ວນແບ່ງຜົນຈາກຕົ້ນໄມ້ແຫ່ງຊີວິດ ແລະ ແຫ່ງນະຄອນສັກສິດຂອງຜູ້ນັ້ນ ເຊິ່ງໄດ້ມີກ່າວໄວ້ໃນປຶ້ມນີ້. ພະຄຳຂອງພະຄຳພີປະກອບດ້ວຍອົງປະກອບທີ່ສຳຄັນຫຼາຍ, ເຊິ່ງພວກເຮົາບໍ່ສາມາດຕື່ມໃສ່ ຫຼື ຕັດອອກໄດ້ຕາມອຳເພີໃຈ. ເນື່ອງຈາກທຸກພາກສ່ວນຂອງພະຄຳພີມີຄວາມສຳຄັນ ແລະ ຈຳເປັນສຳລັບຄວາມພົ້ນຂອງພວກເຮົາ, ພະເຈົ້າຈຶ່ງໄດ້ຊົງປະທານພະຄຳພີທັງ 66 ເຫຼັ້ມໃຫ້ແກ່ມະນຸດຊາດ. ປັດຈຸບັນນີ້, ຄຣິສຕະຈັກຢ່າງຫຼວງຫຼາຍຕ່າງກໍຢືນຢັນວ່າຕົນເອງຖືກຕ້ອງ. ອານາຈັກສະຫວັນບໍ່ແມ່ນສະຖານທີ່ທີ່ສາມາດເຂົ້າໄປໄດ້ຕາມການຢືນຢັນຂອງຕົນເອງ. ຄວາມພົ້ນ ແລະ ອານາຈັກສະຫວັນຂຶ້ນຢູ່ກັບການນຳພະຄຳຂອງພະເຈົ້າໄປປະຕິບັດ, ບໍ່ແມ່ນບໍ? ໃນປັດຈຸບັນນີ້, ຄຣິສຕະຈັກຫຼາຍແຫ່ງທີ່ຢູ່ອ້ອມຮອບພວກເຮົາໄດ້ນະມັດສະການແດ່ພະເຈົ້າພະບິດາເທົ່ານັ້ນ, ແຕ່ພະເຈົ້າໄດ້ຊົງກ່າວໄວ້ໃນພະຄຳພີວ່າໃຫ້ພວກເຮົາເຮັດຫຍັງ? ພວກເຮົາສາມາດພົບຄຳຕອບໄດ້ຢ່າງງ່າຍດາຍ ຖ້າພວກເຮົາກວດສອບຜ່ານທາງພະຄຳພີ. ຢ່າງໃດກໍຕາມ, ໂດຍທີ່ບໍ່ໄດ້ກວດສອບຜ່ານທາງພະຄຳພີ, ບາງຄົນກໍເວົ້າວ່າ ສິ່ງທີ່ຄົນອື່ນເຊື່ອ ຫຼື ປະຕິບັດຕາມນັ້ນຕ້ອງຜິດຢ່າງແນ່ນອນ. ຖ້າພວກເຂົາເຮັດເຊັ່ນນີ້, ກໍບໍ່ຕ່າງຫຍັງກັບການກີດກັ້ນທາງຂອງຕົນເອງໃນການຮັບເອົາຄວາມຈິງຂອງພະເຈົ້າ. ດັ່ງນັ້ນ, ບໍ່ຄວນມີໃຜມີຄວາມຄິດທີ່ຕາຍຕົວ. ຈະເປັນແນວໃດຖ້າມີຜູ້ທີ່ຮູ້ຈັກເສັ້ນທາງຊີ້ທາງທີ່ຖືກຕ້ອງໃຫ້ແກ່ພວກເຮົາ? ຈະເປັນແນວໃດຖ້າທາງທີ່ພວກເຮົາເດີນໄປໃນມື້ວານນີ້ເປັນເສັ້ນທາງທີ່ຜິດ? ການຫັນໜີຈາກເສັ້ນທາງນັ້ນ ແລະ ກັບໃຈໃໝ່ເປັນພະປະສົງຂອງພະເຈົ້າ, ບໍ່ແມ່ນບໍ? ເຖິງແມ່ນວ່າຈະມີພະເຈົ້າພະບິດາ ແລະ ພະເຈົ້າພະມານດາຢູ່ໃນພະຄຳພີ, ແຕ່ຜູ້ຄົນເມີນເສີຍຕໍ່ພະຄຳຂອງພະເຈົ້າທີ່ວ່າ ຢ່າຕື່ມໃສ່ ຫຼື ຕັດຂໍ້ຄວາມໃດໆອອກຈາກພະຄຳພີ. ນີ້ແມ່ນສະພາບຄວາມເປັນຈິງຂອງຄວາມເຊື່ອຂອງຜູ້ຄົນໃນທຸກມື້ນີ້. ຖ້າຢ່າງນັ້ນ, ຂໍໃຫ້ພວກເຮົາສຶກສາພະຄຳພີກ່ຽວກັບພະເຈົ້າພະບິດາ ແລະ ພະເຈົ້າພະມານດາ. ຂໍໃຫ້ພວກເຮົາມາເບິ່ງໃນປຶ້ມພະນິມິດບົດທີ 4. ພະນິມິດບົດທີ 4 ຂໍ້ທີ 11. ຂ້າແດ່ພະຜູ້ເປັນເຈົ້າ, ພະເຈົ້າຂອງຂ້າພະອົງທັງຫຼາຍ. ພະອົງເປັນຜູ້ສົມຄວນທີ່ຈະໄດ້ຮັບຄຳສັນລະເສີນ, ກຽດສັກສີ ແລະ ລິດອຳນາດ, ດ້ວຍວ່າພະອົງໄດ້ສ້າງສັບພະສິ່ງ. ແມ່ນພະເຈົ້າເປັນຜູ້ຊົງສ້າງຟ້າສະຫວັນ ແລະ ແຜ່ນດິນໂລກ ແລະ ທຸກສັບພະສິ່ງທີ່ຢູ່ໃນນັ້ນ. ສັບພະສິ່ງຖືກສ້າງຂຶ້ນໂດຍພະປະສົງຂອງໃຜ? ໂດຍພະປະສົງຂອງພະເຈົ້າ. ພະຄຳພີສອນພວກເຮົາວ່າ ໄລຍະຫ່າງລະຫວ່າງດວງອາທິດກັບແຜ່ນດິນໂລກ, ທີ່ຕັ້ງຂອງມັນ ແລະ ທຸກສິ່ງກ່ຽວກັບສິ່ງເຫຼົ່ານີ້ ລ້ວນແຕ່ເປັນສິ່ງທີ່ພະເຈົ້າໄດ້ຊົງກຳນົດໄວ້ ເພື່ອໃຫ້ມະນຸດສາມາດດຳລົງຊີວິດຢູ່ເທິງດາວເຄາະດວງນີ້, ເພື່ອໃຫ້ສິ່ງທີ່ມີຊີວິດສາມາດຢູ່ລອດໄດ້ ແລະ ເພື່ອໃຫ້ມີນ້ຳ ແລະ ອາກາດ. ໄດ້ມີບັນທຶກໄວ້ວ່າ, ດ້ວຍວ່າພະອົງໄດ້ສ້າງສັບພະສິ່ງໂດຍພະປະສົງ, ສັບພະສິ່ງເຫຼົ່ານີ້ກໍດຳລົງຄົງຕົວ ແລະ ມີຊີວິດຢູ່. ເມື່ອພະເຈົ້າໄດ້ຊົງສ້າງຟ້າສະຫວັນ, ແຜ່ນດິນໂລກ ແລະ ທຸກສັບພະສິ່ງທີ່ຢູ່ໃນນັ້ນ, ພະອົງໄດ້ຊົງກ່າວວ່າ ບໍ່ມີສິ່ງໃດໃນໂລກນີ້ທີ່ຖືກສ້າງຂຶ້ນໂດຍປາສະຈາກພະປະສົງຂອງພະອົງ. ບັນດາທ່ານ, ຂໍໃຫ້ຄິດກ່ຽວກັບການດຳລົງຢູ່ຂອງສິ່ງທີ່ມີຊີວິດທັງປວງທີ່ຢູ່ໃນໂລກນີ້. ມີສິ່ງທີ່ມີຊີວິດໃດແດ່ທີ່ດຳລົງຢູ່ໄດ້ໂດຍປາສະຈາກພໍ່ ແລະ ແມ່? ບໍ່ວ່າຈະເປັນໂລກຂອງສັດ ຫຼື ໂລກຂອງພືດ, ບ່ອນໃດກໍຕາມທີ່ມີຊີວິດ, ບ່ອນນັ້ນຕ້ອງມີແມ່. ບ່ອນທີ່ບໍ່ມີແມ່, ບ່ອນນັ້ນກໍບໍ່ມີຊີວິດ. ດັ່ງນັ້ນ, ໂລກທີ່ບໍ່ມີແມ່ຈຶ່ງເປັນໂລກແຫ່ງຄວາມຕາຍ. ນີ້ແມ່ນພະປະສົງຂອງໃຜ? ນີ້ແມ່ນພະປະສົງຂອງພະເຈົ້າ. ຖ້າພະເຈົ້າພະມານດາບໍ່ຊົງດຳລົງຢູ່, ຈະມີຊີວິດໃນອານາຈັກສະຫວັນທີ່ນິລັນໄດ້ບໍ່? ອານາຈັກຂອງພະເຈົ້າແມ່ນອານາຈັກແຫ່ງຊີວິດ. ຂໍໃຫ້ເຮົາມາຢືນຢັນວ່າ ບໍ່ພຽງແຕ່ພະເຈົ້າພະບິດາເທົ່ານັ້ນ, ແຕ່ພະເຈົ້າພະມານດາກໍຊົງດຳລົງຢູ່ໃນໂລກຝ່າຍຈິດວິນຍານເຊັ່ນກັນ. ເມື່ອຜູ້ຄົນໄປຄຣິສຕະຈັກ, ພວກເຂົາເອີ້ນພະເຈົ້າວ່າ ພະເຈົ້າພະບິດາ. ບໍ່ວ່າພວກເຂົາຈະໄປຄຣິສຕະຈັກໃດກໍຕາມ, ພວກເຂົາກໍເວົ້າແບບດຽວກັນ. ຄຳວ່າພໍ່ຖືກໃຊ້ໃນບໍລິສັດບໍ? ຫຼືເປັນຄຳສັບທີ່ໃຊ້ໂດຍອົງການຈັດຕັ້ງແຫ່ງຊາດບໍ? ມັນຖືກນຳໃຊ້ຢູ່ໃສ? ຄຳວ່າພໍ່ເປັນຄຳທີ່ໃຊ້ເອີ້ນພາຍໃນແຕ່ລະຄອບຄົວ. ພວກເຮົາເອີ້ນກັນແລະກັນວ່າ ພີ່ນ້ອງຊາຍ ພີ່ນ້ອງສາວ. ຄຳເອີ້ນທີ່ວ່າ ພີ່ນ້ອງຊາຍ ແລະ ພີ່ນ້ອງສາວ ກໍເປັນຄຳທີ່ໃຊ້ໃນຄອບຄົວເຊັ່ນກັນ. ມີພໍ່, ພີ່ນ້ອງຊາຍ ແລະ ພີ່ນ້ອງສາວດຳລົງຢູ່. ແລ້ວຍັງຕ້ອງມີໃຜອີກ? ມີຫຼາຍຄົນທີ່ເວົ້າວ່າຕ້ອງມີແມ່ໃນຄອບຄົວແຜ່ນດິນໂລກນີ້ ແລະ ຢືນຢັນວ່າບໍ່ມີແມ່ໃນຄອບຄົວແຫ່ງສະຫວັນ ແລະ ໃນໂລກຝ່າຍຈິດວິນຍານ. ໃນທີ່ນີ້, ເລື່ອງສຳຄັນດັ່ງເລື່ອງຄວາມພົ້ນກຳລັງຕົກຢູ່ໃນຄວາມສ່ຽງ. ພະເຈົ້າຊົງເປັນພະບິດາຂອງພວກເຮົາ. ນີ້ບໍ່ແມ່ນຄຳເອີ້ນທີ່ຄຣິສຕະຈັກຕັ້ງຂຶ້ນເອງ, ແຕ່ເປັນຄຳເອີ້ນທີ່ຖືກສັ່ງສອນໄວ້ໃນພະຄຳພີ. ຂໍໃຫ້ພວກເຮົາເປີດໄປເບິ່ງໃນປຶ້ມມັດທາຍບົດທີ 6. ມັດທາຍບົດທີ 6 ຂໍ້ທີ 9. ຈັ່ງຊັ້ນແລະພວກທ່ານຄວນອ້ອນວອນດັ່ງນີ້, ຂ້າແດ່ພະບິດາຂອງຂ້າພະອົງທັງຫຼາຍຜູ້ສະຖິດຢູ່ໃນສະຫວັນ, ຂໍໃຫ້ພະນາມເປັນທີ່ສັກກາລະບູຊາ. ໃນປຶ້ມມັດທາຍບົດທີ 6 ຂໍ້ທີ 9, ພະເຢຊູໄດ້ຊົງສະເດັດມາສູ່ໂລກນີ້ ແລະ ໄດ້ຊົງສັ່ງສອນຜູ້ຄົນທີ່ດຳລົງຊີວິດໂດຍບໍ່ຮູ້ເຖິງພະປະສົງແຫ່ງອານາຈັກສະຫວັນວ່າ ພະເຈົ້າຊົງເປັນພະບິດາຂອງພວກເຮົາ. ຂໍ້ທີ 8. ຢ່ານຳແບບຂອງພວກເຂົາ, ເພາະພະບິດາຂອງພວກທ່ານຮູ້ກ່ອນພວກທ່ານອ້ອນວອນຂໍແລ້ວວ່າ ພວກທ່ານຕ້ອງການຫຍັງ. ພະເຈົ້າຊົງເປັນໃຜ? ພະຄຳພີສອນພວກເຮົາວ່າພະອົງຊົງເປັນພະບິດາຂອງພວກເຮົາ. ພະເຈົ້າຊົງເປັນພະບິດາຝ່າຍຈິດວິນຍານຂອງພວກເຮົາ, ບໍ່ແມ່ນບິດາຝ່າຍກາຍຂອງພວກເຮົາ, ບໍ່ແມ່ນບໍ? ຂໍໃຫ້ພວກເຮົາມາເບິ່ງໃນປຶ້ມເຮັບເຣີບົດທີ 12. ເຮັບເຣີບົດທີ 12 ຂໍ້ທີ 9. ຈົ່ງພິຈາລະນາເບິ່ງສິ່ງທີ່ພໍ່ເປັນມະນຸດປະຕິບັດຕໍ່ພວກເຮົາ, ເພິ່ນຕີສອນພວກເຮົາ ແລະ ພວກເຮົາກໍນັບຖືເພິ່ນ, ແລ້ວຫຼາຍກວ່ານັ້ນອີກ, ພວກເຮົາຄວນຍອມອ່ອນນ້ອມຕໍ່ພະບິດາຂອງພວກເຮົາໃນສະຫວັນ ແລະ ມີຊີວິດຢູ່. ພະຄຳພີສັ່ງສອນພວກເຮົາຢ່າງຈະແຈ້ງວ່າ ພວກເຮົາມີພໍ່ຝ່າຍເນື້ອໜັງຜູ້ທີ່ໃຫ້ກຳເນີດຮ່າງກາຍຂອງພວກເຮົາ ແລະ ພວກເຮົາມີພະບິດາຝ່າຍຈິດວິນຍານຜູ້ທີ່ໃຫ້ກຳເນີດຈິດວິນຍານຂອງພວກເຮົາ, ນັ້ນແມ່ນພະເຈົ້າ. ພະຄຳພີແມ່ນພະຄຳແຫ່ງຄວາມຈິງ, ບໍ່ແມ່ນບໍ? ຄຳວ່າຄວາມຈິງໝາຍເຖິງສິ່ງທີ່ເປັນຈິງ, ບໍ່ແມ່ນບໍ? ຜູ້ທີ່ຊົງສະຖິດຢູ່ໃນໂລກຝ່າຍຈິດວິນຍານໃນຖານະພະບິດາແມ່ນພະເຈົ້າຂອງພວກເຮົາ. ຄຳວ່າພໍ່ແມ່ນຄຳເອີ້ນທີ່ໃຊ້ໂດຍລູກຜູ້ທີ່ໄດ້ສືບທອດເນື້ອໜັງ ແລະ ເລືອດຂອງລາວ, ບໍ່ແມ່ນບໍ? ພໍ່ໝາຍເຖິງຜູ້ຊາຍທີ່ມີລູກແລ້ວ. ເນື່ອງຈາກພະເຈົ້າໄດ້ຊົງບັນທຶກສິ່ງທັງໝົດນີ້ໄວ້ໃນພະຄຳພີ, ພວກເຮົາຈຶ່ງບໍ່ຕ້ອງຕື່ມໃສ່ ຫຼື ຕັດຂໍ້ຄວາມໃດໆອອກຈາກພະຄຳເຫຼົ່ານັ້ນ. ຂໍໃຫ້ພວກເຮົາເປີດໄປທີ່ 2 ໂກລິນໂທບົດທີ 6. 2 ໂກລິນໂທບົດທີ 6 ຂໍ້ທີ 17. ດັ່ງນັ້ນ ແລະ ພະຜູ້ເປັນເຈົ້າຈຶ່ງກ່າວວ່າ, ພວກເຈົ້າຕ້ອງໜີຈາກເຂົາ ແລະ ແຍກຕົວອອກຈາກເຂົາ, ຢ່າສຳຜັດກັບສິ່ງທີ່ເປັນມົນທິນ, ແລະ ເຮົາກໍຈະຮັບເອົາພວກເຈົ້າ. ພະເຈົ້າຈະຊົງເປັນຫຍັງສຳລັບພວກເຮົາ, ພໍ່ຂອງພວກເຈົ້າ? ພວກເຮົາຈະເປັນຫຍັງ? ລູກຊາຍຍິງຂອງເຮົາ, ພະຜູ້ເປັນເຈົ້າອົງຊົງລິດອຳນາດຍິ່ງໃຫຍ່ກ່າວຈາດັ່ງນີ້. ນີ້ແມ່ນວິທີທີ່ພະເຈົ້າໄດ້ຊົງສ້າງຄວາມສຳພັນຂອງພວກເຮົາກັບພະອົງໃນຖານະພໍ່ ແລະ ບັນດາລູກຂອງພະອົງ. ພໍ່, ລູກຊາຍ ແລະ ລູກສາວ ແມ່ນຄຳເອີ້ນທີ່ໃຊ້ໃນຄອບຄົວ. ຢ່າງໃດກໍຕາມ, ຄຣິສຕະຈັກທັງຫຼາຍໃນທຸກມື້ນີ້ໄດ້ເຂົ້າໃຈໃນພະຄຳພີເຖິງຈຸດນີ້ເທົ່ານັ້ນ. ແລ້ວໃນພະຄຳພີຍັງມີເລື່ອງອື່ນກ່ຽວກັບພະມານດາອີກບໍ່? ຂໍໃຫ້ພວກເຮົາເປີດໄປໃນປຶ້ມຄາລາເຕຍບົດທີ 4. ຄາລາເຕຍບົດທີ 4 ຂໍ້ທີ 26. ແຕ່ກຸງເຢຣູຊາເລັມທີ່ເທິງຊັ້ນຟ້ານັ້ນເປັນອິດສະຫຼະ ແລະ ນາງກໍເປັນແມ່ຂອງພວກເຮົາ. ແມ່ນໃຜທີ່ຖືກກ່າວເຖິງຢ່າງຈະແຈ້ງໃນພະຄຳພີ? ແລ້ວຄຳວ່າເທິງຊັ້ນຟ້ານີ້ໝາຍເຖິງຫຍັງ? ໝາຍເຖິງອານາຈັກສະຫວັນ. ເຫດສະນັ້ນ, ກຸງເຢຣູຊາເລັມທີ່ຢູ່ໃນສະຫວັນ ແລະ ເປັນອິດສະຫຼະນັ້ນແມ່ນໃຜ? ພະອົງຊົງເປັນພະມານດາຂອງພວກເຮົາ. ໃຫ້ພວກເຮົາສືບຕໍ່ໃນຂໍ້ທີ 28. ບັດນີ້ພີ່ນ້ອງທັງຫຼາຍຂອງເຮົາເອີຍ, ພວກເຈົ້າກໍເປັນລູກໆຂອງພະເຈົ້າຕາມພະສັນຍາເໝືອນດັ່ງອີຊາກ. ໃນຄາວນັ້ນລູກທີ່ເກີດຕາມທຳມະດາໄດ້ຂົ່ມເຫງຜູ້ທີ່ເກີດເພາະພະວິນຍານຂອງພະເຈົ້າ ແລະ ດຽວນີ້ກໍຍັງເປັນຄືກັນ. ແຕ່ພະຄຳພີກ່າວວ່າຢ່າງໃດ? ພະຄຳພີກ່າວວ່າ, ຈົ່ງໄລ່ຍິງທາດ ແລະ ລູກຂອງນາງໜີໄປເສຍ, ດ້ວຍວ່າລູກຂອງຍິງທາດຈະບໍ່ໄດ້ມີສ່ວນໃນຊັບສິນຂອງຜູ້ເປັນພໍ່ຮ່ວມກັບລູກຂອງຍິງເສລີຊົນ. ເຫດສະນັ້ນ, ພີ່ນ້ອງທັງຫຼາຍເອີຍ, ພວກເຮົາຈຶ່ງບໍ່ເປັນລູກຂອງຍິງທາດ, ແຕ່ເປັນລູກຂອງຍິງເສລີຊົນ. ຍິງເສລີຊົນໄດ້ຖືກບັນທຶກໄວ້ໃນຂໍ້ທີ 26 ວ່າ, ກຸງເຢຣູຊາເລັມທີ່ເທິງຊັ້ນຟ້ານັ້ນເປັນອິດສະຫຼະ ແລະ ນາງເປັນໃຜ? ແລ້ວຈິດວິນຍານຂອງພວກເຮົາຕ້ອງມີໃຜ? ໄດ້ມີກ່າວໄວ້ຢ່າງຊັດເຈນໃນພະນິມິດບົດທີ 22 ວ່າ, ຢ່າຕື່ມ ຫຼື ຕັດຂໍ້ຄວາມໃດໆອອກຈາກພະຄຳພີ. ແລ້ວຕາມຖ້ອຍຄຳໃນພະຄຳພີ, ພວກເຮົາຄວນຍອມຮັບ ຫຼື ປະຕິເສດການດຳລົງຢູ່ຂອງພະເຈົ້າພະມານດາ? ເຖິງແມ່ນວ່າໄດ້ມີບັນທຶກໄວ້ໃນພະຄຳພີ, ແຕ່ຄຣິສຕະຈັກຈຳນວນຫຼາຍໃນທຸກມື້ນີ້ບໍ່ເຂົ້າໃຈດັ່ງນັ້ນ, ພວກເຂົາຈຶ່ງເວົ້າວ່າມີພະເຈົ້າພຽງອົງດຽວຄືພະເຈົ້າພະບິດາ. ໂລກຂອງສັດ ແລະ ໂລກຂອງພືດຢູ່ໃນໂລກນີ້ ແມ່ນພະເຈົ້າໄດ້ຊົງສ້າງຂຶ້ນຕາມພະປະສົງຂອງພະອົງ. ສິ່ງເຫຼົ່ານີ້ແມ່ນປຶ້ມແບບຮຽນຂອງທຳມະຊາດທີ່ພະເຈົ້າໄດ້ຊົງເປີດເຜີຍໃຫ້ແກ່ພວກເຮົາ. ທຸກສິ່ງລ້ວນແຕ່ບັນຈຸພະປະສົງຂອງພະເຈົ້າໄວ້. ພວກເຮົາຈຳເປັນຕ້ອງຄິດກ່ຽວກັບວ່າ ເປັນຫຍັງສິ່ງທີ່ມີຊີວິດຈຳນວນຫຼວງຫຼາຍຈຶ່ງມີພໍ່ ແລະ ແມ່? ຖ້າປາສະຈາກພໍ່ ແລະ ແມ່ຈະສາມາດມອບຊີວິດໃຫ້ແກ່ຮຸ່ນຕໍ່ໄປໄດ້ບໍ່? ບໍ່ໄດ້ຢ່າງເດັດຂາດ. ນີ້ແມ່ນພະປະສົງຂອງພະເຈົ້າ. ດັ່ງທີ່ມີພະເຈົ້າພະບິດາໃນສະຫວັນ ກໍມີບິດາຢູ່ໃນໂລກນີ້. ດັ່ງທີ່ມີພີ່ນ້ອງຊາຍພີ່ນ້ອງສາວໃນໂລກນີ້ ກໍມີພີ່ນ້ອງຊາຍພີ່ນ້ອງສາວຝ່າຍຈິດວິນຍານໃນສະຫວັນ. ດັ່ງທີ່ມີແມ່ຢູ່ໃນຄອບຄົວແຜ່ນດິນໂລກ, ພະຄຳພີກໍໄດ້ສັ່ງສອນພວກເຮົາວ່າ ມີພະເຈົ້າພະມານດາຢູ່ໃນຄອບຄົວແຫ່ງສະຫວັນ. ດຽວນີ້, ພະຄຳພີກຳລັງເປີດເຜີຍສິ່ງນີ້ແກ່ພວກເຮົາຢ່າງຈະແຈ້ງ. ໃນທຸກມື້ນີ້, ມີຄຣິສຕະຈັກຢ່າງຫຼວງຫຼາຍທີ່ອ້າງວ່າເຊື່ອໃນພະເຈົ້າ, ແຕ່ພວກເຂົາກັບປະຕິເສດເລື່ອງທັງໝົດເຫຼົ່ານີ້. ນີ້ເປັນຫຼັກຖານທີ່ມີຊີວິດວ່າ ພວກເຂົາບໍ່ຍອມຮັບພະຄຳຂອງພະເຈົ້າ. ກາລາເຕຍບົດທີ 4 ຂໍ້ທີ 26 ບໍ່ແມ່ນຂ້າພະເຈົ້າທີ່ເປັນຜູ້ບັນທຶກ. ນັ້ນບໍ່ແມ່ນສິ່ງທີ່ພວກທ່ານໄດ້ບັນທຶກ. ຜູ້ທີ່ໄດ້ຮັບການດົນໃຈຈາກພະວິນຍານບໍລິສຸດໄດ້ຮັບຈາກພະເຈົ້າ ແລະ ບັນທຶກໄວ້. ຖ້າຢ່າງນັ້ນ, ພວກເຮົາຄວນເຂົ້າໃຈແນວໃດກ່ຽວກັບແມ່ຂອງພວກເຮົາໃນກາລາເຕຍບົດທີ 4 ຂໍ້ທີ 26 ທີ່ກ່າວວ່າ, ແຕ່ກຸງເຢຣູຊາເລັມທີ່ເທິງຊັ້ນຟ້ານັ້ນເປັນອິດສະຫຼະ ແລະ ນາງກໍເປັນແມ່ຂອງພວກເຮົາ? ຂໍໃຫ້ເຮົາມາເບິ່ງໃນປຶ້ມປະຖົມມະການບົດທີ 1. ປະຖົມມະການບົດທີ 1 ຂໍ້ທີ 26. ແລ້ວພະເຈົ້າກໍກ່າວວ່າ, ບັດນີ້ເຮົາຈະສ້າງມະນຸດໃຫ້ຄ້າຍຄືເຮົາ, ເຂົາຈະມີອຳນາດເໜືອປາ, ນົກ, ສັດທັງໝົດ, ບໍ່ວ່າສັດລ້ຽງ ຫຼື ສັດປ່າ, ສັດໃຫຍ່ ຫຼື ສັດນ້ອຍກໍດີ. 공중의 새와 육축과 온 땅과 땅에 기는 모든 것을 다스리게 하자 하시고 ດັ່ງນັ້ນພະເຈົ້າຈຶ່ງສ້າງມະນຸດໃຫ້ຄ້າຍຄືພະອົງ. ພະອົງສ້າງເຂົາໃຫ້ເປັນຊາຍ ແລະ ຍິງ. 창조하시되 남자와 여자를 창조하셨다고 했습니다. ໃນຂໍ້ທີ 26 ພະເຈົ້າຊົງກ່າວວ່າ, ບັດນີ້ເຮົາຈະສ້າງມະນຸດ, ພະເຈົ້າຊົງກຳລັງສ້າງມະນຸດ, ບໍ່ແມ່ນບໍ? ຄຣິສຕະຈັກຂອງພະເຈົ້າກ່າວວ່າ ມີພະເຈົ້າສອງອົງທີ່ໄດ້ຊົງສ້າງມະນຸດ. ນັບຈາກຈຸດນີ້ໄປ ແມ່ນມີການແຍກອອກຈາກກັນຢ່າງສິ້ນເຊີງລະຫວ່າງຄຳສອນຂອງຄຣິສຕະຈັກຂອງພະເຈົ້າ ແລະ ຄຳສອນຂອງຄຣິສຕະຈັກອື່ນໆທັງໝົດໃນໂລກ. ພວກເຂົາເວົ້າວ່າ ແນ່ນອນວ່າມີພະເຈົ້າພຽງອົງດຽວ. ແມ່ນໃຜກຳລັງກ່າວໃນຂໍ້ນີ້? ມີບັນທຶກໄວ້ວ່າ, ແລ້ວພະເຈົ້າກໍກ່າວວ່າ, ພະເຈົ້າໄດ້ຊົງກ່າວວ່າ, ບັດນີ້ເຮົາຈະສ້າງມະນຸດໃຫ້ຄ້າຍຄືເຮົາ. ພວກເຮົາສາມາດຢືນຢັນໄດ້ວ່າມະນຸດຊາດຖືກສ້າງຂຶ້ນໂດຍພະເຈົ້າຜູ້ທີ່ຊົງກ່າວເຖິງພະອົງເອງວ່າ ເຮົາ. ບັນດາທ່ານ, ຄຳວ່າເຮົາແມ່ນພະຫຸພົດ. ມັນບໍ່ແມ່ນເອກະພົດ. ຖ້າມີພະເຈົ້າພຽງອົງດຽວ, ພະອົງກໍຄວນຈະກ່າວວ່າ, ຂ້ອຍຈະສ້າງມະນຸດໃຫ້ຄ້າຍຄືຂ້ອຍ. 이렇게 표현하는 것이 정확할 텐데 우리 하나님께서는 ແຕ່ພະເຈົ້າບໍ່ໄດ້ຊົງກ່າວແບບນັ້ນ, ພະອົງກັບຊົງກ່າວວ່າ, ບັດນີ້ເຮົາຈະສ້າງມະນຸດໃຫ້ຄ້າຍຄືເຮົາ. 우리가 사람을 만들자. 이렇게 표현했습니다. ຂໍໃຫ້ເຮົາມາເບິ່ງຂໍ້ທີ 27. ດັ່ງນັ້ນພະເຈົ້າຈຶ່ງສ້າງມະນຸດໃຫ້ຄ້າຍຄືພະອົງ. ພະອົງສ້າງເຂົາໃຫ້ເປັນຊາຍ ແລະ ຍິງ. ແມ່ນໃຜຖືກສ້າງຂຶ້ນ? ຜູ້ຊາຍ ແລະ ຜູ້ຍິງ. ພະເຈົ້າໄດ້ກ່າວວ່າ, ບັດນີ້ເຮົາຈະສ້າງມະນຸດໃຫ້ຄ້າຍຄືເຮົາ. ຈາກນັ້ນ ຊາຍໜຶ່ງຄົນ ແລະ ຍິງໜຶ່ງຄົນກໍໄດ້ຖືກສ້າງຂຶ້ນ. ນີ້ສະແດງໃຫ້ເຫັນຢ່າງຈະແຈ້ງວ່າ ໃນຮູບແບບຂອງພະເຈົ້ານັ້ນ ມີທັງຮູບແບບຜູ້ຊາຍ ແລະ ຮູບແບບຜູ້ຍິງ ບໍ່ແມ່ນບໍ? ນີ້ແມ່ນເຫດຜົນທີ່ພະເຈົ້າໄດ້ຊົງໃຊ້ຖ້ອຍຄຳທີ່ວ່າ ເຮົາຈະສ້າງມະນຸດ. ຜູ້ຄົນໄດ້ເອີ້ນພະເຈົ້າຜູ້ທີ່ຊົງມີຮູບແບບຜູ້ຊາຍວ່າ ພະເຈົ້າພະບິດາ ຈົນເຖິງທຸກມື້ນີ້. ຖ້າຢ່າງນັ້ນ, ພວກເຮົາຄວນເອີ້ນພະເຈົ້າຜູ້ທີ່ຊົງມີຮູບແບບຜູ້ຍິງວ່າແນວໃດ? ແນ່ນອນຢູ່ແລ້ວ. ປຶ້ມປະຖົມມະການແມ່ນປຶ້ມເຫຼັ້ມທຳອິດໃນພະຄຳພີ 66 ເຫຼັ້ມ ບໍ່ແມ່ນບໍ? ໃນບົດທີ 1 ນັ້ນ, ພະເຈົ້າໄດ້ຊົງໃຫ້ພວກເຮົາຮູ້ວ່າພະເຈົ້າພະບິດາ ແລະ ພະເຈົ້າພະມານດາຊົງດຳລົງຢູ່. ຍິ່ງໄປກວ່ານັ້ນ, ໃນພັນທະສັນຍາເດີມ, ເອໂລຮິມໄດ້ຖືກນຳໃຊ້ເປັນຄຳວ່າ ພະເຈົ້າປະມານ 2500 ເທື່ອ. ນັ້ນເປັນຍ້ອນວ່າບໍ່ມີຄຳນາມເອກະພົດບໍ ຈຶ່ງໄດ້ໃຊ້ຄຳວ່າເອໂລຮິມ? ບໍ່ແມ່ນ. ເມື່ອພະຄຳພີໃຊ້ຄຳນາມເອກະພົດເພື່ອບົ່ງບອກເຖິງພະເຈົ້າອົງດຽວ, ຄຳນັ້ນແມ່ນເອໂລອາ. ຄືກັນກັບໃນພາສາອັງກິດທີ່ຄຳນາມເອກະພົດຈະກາຍເປັນພະຫຸພົດໄດ້ໂດຍການຕື່ມ s ໃສ່ທ້າຍຄຳ, ໃນທຳນອງດຽວກັນ, ຖ້າຕື່ມ im ໃສ່ທ້າຍຄຳວ່າເອໂລອາ, ມັນກໍຈະກາຍເປັນພະຫຸພົດ. ມັນກາຍເປັນເອໂລຮິມ. ເຖິງແມ່ນວ່າຈະມີຮູບແບບເອກະພົດ, ແຕ່ພະເຈົ້າໄດ້ບັນທຶກມັນໄວ້ໃນພະຄຳພີສະບັບເດີມແນວໃດ? ເອໂລຮິມ. ເຖິງແມ່ນວ່າພະເຈົ້າໄດ້ຊົງປະທານຄຳສອນນີ້ໄວ້ຢ່າງຫຼວງຫຼາຍໃນພະຄຳພີ, ແຕ່ຜູ້ຄົນຕ່າງກໍຢືນຢັນວ່າມີແຕ່ພະເຈົ້າພະບິດາ ແລະ ບໍ່ມີພະເຈົ້າພະມານດາ. ນີ້ແມ່ນຄຳສັ່ງສອນທີ່ຜິດຢ່າງສິ້ນເຊີງ. ຂໍໃຫ້ເຮົາມາເບິ່ງໃນໂຢຮັນທີ 1 ບົດທີ 2 ຂໍ້ທີ 25. ບົດທີ 2 ຂໍ້ທີ 25. ນີ້ແຫຼະແມ່ນສິ່ງທີ່ພະຄຣິດເອງໄດ້ສັນຍາວ່າຈະໃຫ້ພວກເຮົາຄື ພະອົງໄດ້ຊົງສັນຍາວ່າຈະໃຫ້ຫຍັງແກ່ພວກເຮົາ? ຊີວິດອັນຕະຫຼອດໄປເປັນນິດ. ພະເຈົ້າໄດ້ຊົງສັນຍາວ່າຈະປະທານຊີວິດນິລັນແກ່ມະນຸດທັງປວງ. ສຳລັບຄຳຖາມທີ່ວ່າຊີວິດມາຈາກໃຜ? ນັກວິທະຍາສາດດ້ານຊີວະວິທະຍາໃນສະຕະວັດທີ 21 ໄດ້ຂໍ້ສະຫຼຸບທີ່ແນ່ນອນແລ້ວ. ພວກເຂົາໄດ້ຄົ້ນພົບຄວາມຈິງທີ່ວ່າ ຖ້າບໍ່ມີແມ່, ຊີວິດຈະບໍ່ສາມາດຖ່າຍທອດໄປສູ່ຮຸ່ນຕໍ່ໄປໄດ້. ດັ່ງນັ້ນ, ໃນສັບພະສິ່ງທີ່ພະເຈົ້າໄດ້ຊົງສ້າງນັ້ນ, ພະອົງຈຶ່ງໄດ້ສ້າງຕັ້ງຫຼັກການທີ່ວ່າບ່ອນໃດມີພໍ່, ບ່ອນນັ້ນຕ້ອງມີແມ່ດ້ວຍ. ເຮັບເຣີບົດທີ 8 ຂໍ້ທີ 5 ໄດ້ອະທິບາຍວ່າ ສິ່ງທີ່ຢູ່ໃນໂລກນີ້ເປັນພຽງແຕ່ການລອກແບບ ແລະ ເງົາຂອງສິ່ງທີ່ຢູ່ໃນສະຫວັນເທົ່ານັ້ນ ບໍ່ແມ່ນບໍ? ດັ່ງນັ້ນ, ຖ້າແມ່ດຳລົງຢູ່ໃນໂລກນີ້ ຄືໂລກຂອງການລອກແບບ ແລະ ເງົາແລ້ວ, ກໍຕ້ອງມີແມ່ດຳລົງຢູ່ໃນໂລກແຫ່ງຄວາມເປັນຈິງຢ່າງແນ່ນອນ. ນີ້ແມ່ນເຫດຜົນທີ່ໃນຄາລາເຕຍບົດທີ 4 ຂໍ້ທີ 26 ພະເຈົ້າໄດ້ຊົງເປີດເຜີຍວ່າ ແຕ່ກຸງເຢຣູຊາເລັມທີ່ເທິງຊັ້ນຟ້ານັ້ນເປັນອິດສະຫຼະ ແລະ ນາງກໍເປັນແມ່ຂອງພວກເຮົາ. ໃນປະຖົມມະການບົດທີ 1 ຂໍ້ທີ 26 ເຖິງ 27 ພະເຈົ້າພະບິດາ ແລະ ພະເຈົ້າພະມານດາໄດ້ຊົງກ່າວຫຍັງຕໍ່ກັນ? ບັດນີ້ເຮົາຈະສ້າງມະນຸດໃຫ້ຄ້າຍຄືເຮົາ. ໃນປະຖົມມະການບົດທີ 1 ຂໍ້ທີ 27 ໄດ້ບັນທຶກໄວ້ວ່າ ຜູ້ຊາຍໄດ້ຖືກສ້າງຂຶ້ນຕາມສະພາບຂອງພະເຈົ້າແບບຜູ້ຊາຍ ແລະ ຜູ້ຍິງໄດ້ຖືກສ້າງຂຶ້ນຕາມສະພາບຂອງພະເຈົ້າແບບຜູ້ຍິງ ບໍ່ແມ່ນບໍ? ດັ່ງນັ້ນ, ການດຳລົງຢູ່ຂອງຜູ້ຊາຍ ແລະ ຜູ້ຍິງໃນໂລກນີ້ ຈຶ່ງເປັນພະຍານວ່າພະເຈົ້າພະບິດາ ແລະ ພະເຈົ້າພະມານດາຊົງດຳລົງຢູ່ໃນສະຫວັນ. ຖ້າມີພຽງແຕ່ພໍ່ ແລະ ບໍ່ມີແມ່, ຊີວິດກໍບໍ່ສາມາດດຳລົງຢູ່ໄດ້ເລີຍ. ໂລກແຫ່ງຊີວິດກໍບໍ່ສາມາດດຳລົງຢູ່ໄດ້ຢ່າງເດັດຂາດ. ພະນິມິດບົດທີ 4 ຂໍ້ທີ 11 ຢືນຢັນວ່າ ພະເຈົ້າໄດ້ຊົງສ້າງທຸກສັບພະສິ່ງດັ່ງເຊັ່ນນີ້ຕາມພະປະສົງຂອງພະອົງ. ດັ່ງນັ້ນ, ໂລກແຫ່ງຊີວິດນີ້ໄດ້ຖືກປະທານໃຫ້ມະນຸດຊາດເປັນຂອງຂວັນໂດຍພະປະສົງຂອງພະເຈົ້າຢ່າງແທ້ຈິງ. ຖ້າຢ່າງນັ້ນ, ເມື່ອອານາຈັກຂອງພະເຈົ້າເປັນອານາຈັກແຫ່ງຊີວິດ, ພະເຈົ້າພະມານດາຈຶ່ງຕ້ອງຊົງດຳລົງຢູ່ໃນອານາຈັກສະຫວັນດ້ວຍແມ່ນບໍ່? ໂລກທີ່ປາສະຈາກພະເຈົ້າພະມານດາແມ່ນໂລກແຫ່ງຄວາມຕາຍ. ໃນໂລກນີ້ມີສັດ ແລະ ພືດຫຼາກຫຼາຍຊະນິດທີ່ນັບບໍ່ຖ້ວນ. ບໍ່ວ່າຈະເປັນໃນໂລກຂອງພືດ ຫຼື ໂລກຂອງສັດ, ໂລກທີ່ປາສະຈາກແມ່ກໍເປັນໂລກແຫ່ງຄວາມຕາຍ. ໃນໂລກແຫ່ງຊີວິດເຊັ່ນອານາຈັກສະຫວັນນັ້ນ ຍ່ອມຕ້ອງມີແມ່ດຳລົງຢູ່. ເມື່ອເບິ່ງໃນປະຖົມມະການບົດທີ 1 ຂໍ້ທີ 26 ໃຜໄດ້ດຳລົງຢູ່ແມ່ນແຕ່ກ່ອນທີ່ພະເຈົ້າຈະຊົງສ້າງມະນຸດຄູ່ທຳອິດຄືອາດາມ ແລະ ເອວາ. ພະເຈົ້າພະບິດາ ແລະ ພະເຈົ້າພະມານດາໄດ້ຊົງດຳລົງຢູ່ບໍ່ແມ່ນບໍ? ໂດຍຜ່ານປະຖົມມະການບົດທີ 1 ພະເຈົ້າໄດ້ຊົງເປີດເຜີຍໃຫ້ຮູ້ແລ້ວເຖິງອານາຈັກສະຫວັນ ບ່ອນທີ່ມີທັງພະບິດາ ແລະ ພະມານດາຊົງດຳລົງຢູ່. ພວກເຮົາໄດ້ຮັບການສັ່ງສອນໃຫ້ເຂົ້າໃຈ ແລະ ຍອມຮັບພະຄຳຂອງພະເຈົ້າໃນພະຄຳພີຢ່າງຖືກຕ້ອງຕາມທີ່ເປັນຢູ່ ໂດຍບໍ່ຕື່ມໃສ່ ຫຼື ຕັດອອກແມ່ນແຕ່ໜ້ອຍດຽວ. ດັ່ງນັ້ນ, ເຖິງແມ່ນວ່າຜູ້ຄົນຈະເວົ້າວ່າມີພຽງແຕ່ພະເຈົ້າພະບິດາເທົ່ານັ້ນ ແລະ ບໍ່ມີພະເຈົ້າພະມານດາ, ພວກເຮົາທຸກຄົນຕ້ອງເຂົ້າໃຈວ່າຄຳສັ່ງສອນຂອງພວກເຂົາແມ່ນຜິດຢ່າງສິ້ນເຊີງ. ລູກຈະເກີດມາໄດ້ໂດຍຜ່ານແມ່ເທົ່ານັ້ນ. ນີ້ແມ່ນເຫດຜົນທີ່ວ່າເມື່ອເຖິງເວລາທີ່ລູກແຫ່ງສະຫວັນທີ່ເສຍໄປທັງໝົດຈະຖືກຊອກພົບ, ພະເຈົ້າຈຶ່ງໄດ້ຊົງກ່າວວ່າ, ເຮົາຈະຮວບຮວມພວກເຂົາດັ່ງໄກ່ແມ່ຮວບຮວມລູກຂອງຕົນໄວ້ໃຕ້ປີກ. ເນື່ອງຈາກພະເຢຊູໄດ້ຊົງໃຊ້ຄຳອຸປະມານີ້, ຂໍໃຫ້ເຮົາໃຊ້ເວລາຄິດຕຶກຕອງກ່ຽວກັບຄວາມໝາຍຂອງມັນ. ໄກ່ຜູ້ບໍ່ຄ່ອຍຮວບຮວມລູກຂອງມັນໄວ້ນຳກັນ. ເມື່ອສັດຕູໂຈມຕີ, ພວກມັນພຽງແຕ່ປົກປ້ອງລູກໄກ່ເທົ່ານັ້ນ. ແຕ່ໄກ່ແມ່ເດເປັນແນວໃດ? ເມື່ອນົກຫຼາຍເຫຍື່ອບິນວົນຢູ່ເທິງຫົວເພື່ອຈະຄຸບເອົາລູກໄກ່, ແມ່ໄກ່ຈະຮັບຮູ້ເຖິງອັນຕະລາຍທີ່ກຳລັງຄຸກຄາມລູກຂອງມັນໂດຍສັນຊາດຕະຍານ ແລະ ສົ່ງສຽງຮ້ອງຢ່າງຮີບດ່ວນ. ຕາມປົກກະຕິແລ້ວ, ມັນຈະຮ້ອງກຸກໆແບບຄ່ອຍໆ, ແຕ່ໃນເວລານັ້ນ, ມັນຈະແຜດສຽງຮ້ອງອອກມາຢ່າງແຮງ. ເມື່ອໄດ້ຍິນສຽງຮ້ອງນັ້ນ, ລູກໄກ່ທັງໝົດກໍແລ່ນໄປຫາແມ່ຂອງມັນ. ແມ່ໄກ່ຈະກາງປີກອອກໃຫ້ກວ້າງທີ່ສຸດເທົ່າທີ່ຈະກວ້າງໄດ້ ເພື່ອຮວບຮວມລູກໄກ່ທັງໝົດໄວ້ໃຕ້ປີກຢ່າງປອດໄພ. ໃນຂະນະນັ້ນ, ແມ່ນແຕ່ນົກຫຼາຍເຫຍື່ອກໍບໍ່ກ້າໂຈມຕີລູກໄກ່. ເຖິງແມ່ນວ່ານັກລ່າຈະຮູ້ວ່າຕາມປົກກະຕິແລ້ວແມ່ໄກ່ຈະອ່ອນແອກວ່າຫຼາຍ, ແຕ່ມັນກໍບໍ່ກ້າໂຈມຕີແມ່ທີ່ກຳລັງປົກປ້ອງລູກຂອງຕົນ, ເພາະວ່າແມ່ໄກ່ຈະປົກປ້ອງລູກດ້ວຍຊີວິດຂອງຕົນ. ຕົວຢ່າງເຫຼົ່ານີ້ຊ່ວຍໃຫ້ພວກເຮົາເຂົ້າໃຈວ່າເບື້ອງຫຼັງພະປະສົງຂອງພະເຈົ້າໃນທຸກສັບພະສິ່ງທີ່ຊົງສ້າງຂຶ້ນນັ້ນ ມີພະປະສົງຂອງພະອົງທີ່ຊົງອອກແບບໂລກນີ້ຂຶ້ນ ເພື່ອສະແດງໃຫ້ເຫັນຄວາມຈິງຂອງໂລກທີ່ເບິ່ງບໍ່ເຫັນ ແລະ ໂລກຝ່າຍຈິດວິນຍານ, ເຊິ່ງກໍຄືອານາຈັກສະຫວັນ. ໃນປັດຈຸບັນນີ້ ມີຄຣິສຕະຈັກຢ່າງຫຼວງຫຼາຍຢູ່ອ້ອມຮອບພວກເຮົາ. ການເຊື່ອໃນພະເຈົ້າເປັນສິ່ງທີ່ດີ, ແຕ່ພະອົງຊົງກ່າວວ່າ ຈະເກີດຫຍັງຂຶ້ນຖ້າຄຳສັ່ງສອນຂອງພະຄຳພີຖືກສັ່ງສອນຢ່າງບໍ່ຖືກຕ້ອງ ຫຼື ໄຮ້ປະໂຫຍດ? ຂໍໃຫ້ເຮົາມາເບິ່ງນຳກັນໃນມັດທາຍບົດທີ 7 ຂໍ້ທີ 21. ມັດທາຍບົດທີ 7 ຂໍ້ທີ 21. ບໍ່ແມ່ນວ່າທຸກຄົນທີ່ເອີ້ນເຮົາວ່າ ນາຍເຈົ້າຂ້າ ນາຍເຈົ້າຂ້າ. ຜູ້ທີ່ເວົ້າວ່າພວກເຂົາເຊື່ອໃນພະເຈົ້າໄດ້ເອີ້ນພະອົງວ່າ ນາຍເຈົ້າຂ້າ ນາຍເຈົ້າຂ້າ ບໍ່ແມ່ນບໍ? ບໍ່ແມ່ນທຸກຄົນທີ່ອ້າງວ່າເຊື່ອໃນພະເຈົ້າ ຈະເຂົ້າໄປໃນອານາຈັກຂອງພະເຈົ້າ, ເຂົ້າໄດ້ແຕ່ຜູ້ທີ່ປະຕິບັດຕາມພະບິດາຂອງເຮົາຜູ້ສະຖິດຢູ່ໃນສະຫວັນຕ້ອງການໃຫ້ເຂົາປະຕິບັດຕາມເທົ່ານັ້ນ. ຂໍ້ທີ 22. ເມື່ອມື້ພິພາກສາມາເຖິງ, ຫຼາຍຄົນຈະເວົ້າກັບເຮົາວ່າ ນາຍເຈົ້າຂ້າ ນາຍເຈົ້າຂ້າ, ໃນນາມຂອງພະອົງພວກຂ້າພະອົງໄດ້ປະກາດຖ້ອຍຄຳຂອງພະເຈົ້າ, ໂດຍນາມຂອງພະອົງພວກຂ້າພະອົງໄດ້ຂັບໄລ່ຜີອອກ ແລະ ໄດ້ເຮັດການອັດສະຈັນຫຼາຍປະການ. ແລ້ວເຮົາກໍຈະປະກາດຕໍ່ພວກເຂົາວ່າ ເຮົາບໍ່ເຄີຍຮູ້ຈັກພວກເຈົ້າ, ຖອຍໜີໄປຈາກເຮົາ, ພວກເຈົ້າຄົນທີ່ເຮັດການຊົ່ວຮ້າຍ. ບັນດາທ່ານ, ພະປະສົງຂອງພະບິດາແມ່ນຫຍັງ? ພະປະສົງຂອງພະເຈົ້າແມ່ນໃຫ້ມີຄວາມເຊື່ອຢ່າງສົມບູນໃນພະເຈົ້າພະບິດາ ແລະ ພະເຈົ້າພະມານດາບໍ? ຫຼື ພະປະສົງຂອງພະເຈົ້າແມ່ນໃຫ້ສັ່ງສອນ ແລະ ຢືນຢັນວ່າມີພຽງແຕ່ພະເຈົ້າພະບິດາເທົ່ານັ້ນທີ່ຊົງດຳລົງຢູ່? ພວກເຮົາຕ້ອງເຂົ້າໃຈໃນຄຳສັ່ງສອນທຸກຂໍ້ໃນພະຄຳພີຢ່າງຈະແຈ້ງ. ດັ່ງນັ້ນ, ສັງຄົມໜຶ່ງຈະສາມາດເຊື່ອໃນພະເຈົ້າໄດ້ຢ່າງຖືກຕ້ອງ ກໍຕໍ່ເມື່ອຍອມຮັບວ່າ ການສັ່ງສອນພະຄຳຂອງພະເຈົ້າຕາມພະຄຳພີເປັນວິທີທີ່ຖືກຕ້ອງທີ່ສຸດ. ຢ່າງໃດກໍຕາມ, ນັ້ນບໍ່ແມ່ນສິ່ງທີ່ກຳລັງເກີດຂຶ້ນ. ໃນຫຼາຍໆກໍລະນີ, ສິ່ງທີ່ຖືກບັນທຶກໄວ້ໃນພະຄຳພີໄດ້ຖືກຕັດອອກ ແລະ ສິ່ງທີ່ບໍ່ໄດ້ຖືກບັນທຶກໄວ້ໃນພະຄຳພີໄດ້ຖືກຕື່ມໃສ່. ເມື່ອພະເຈົ້າຊົງສະເດັດມາສູ່ໂລກນີ້, ພະອົງໄດ້ຊົງປະທານຄຳສັ່ງທີ່ຊັດເຈນ ແລະ ເຂັ້ມງວດວ່າ, ຈົ່ງປະຕິບັດຕາມພະປະສົງຂອງພະບິດາ. ພະເຈົ້າໄດ້ຊົງສັ່ງສອນຫຍັງແກ່ພວກເຮົາຜ່ານປະຖົມມະການບົດທີ 1 ແລະ ຄາລາເຕຍບົດທີ 4? ພະເຈົ້າໄດ້ຊົງເປີດເຜີຍແກ່ພວກເຮົາວ່າ ພະເຈົ້າພະມານດາຊົງດຳລົງຢູ່ ຫຼື ໄດ້ຊົງກ່າວວ່າ ພະອົງບໍ່ໄດ້ຊົງດຳລົງຢູ່? ເປັນຫຍັງພະເຈົ້າຈຶ່ງຊົງສ້າງໃຫ້ທຸກຊີວິດເກີດມາຜ່ານທາງແມ່ເທົ່ານັ້ນ? ເນື່ອງຈາກພວກເຮົາບໍ່ສາມາດເຫັນສິ່ງຕ່າງໆໃນສະຫວັນດ້ວຍຕາຝ່າຍກາຍໄດ້, ພະເຈົ້າຈຶ່ງໄດ້ຊົງສ້າງລະບົບເທິງແຜ່ນດິນໂລກນີ້ໄວ້ເປັນແບບຈຳລອງ ເພື່ອໃຫ້ພວກເຮົາສາມາດຮຽນຮູ້ ແລະ ເຂົ້າໃຈກ່ຽວກັບອານາຈັກສະຫວັນ. ພະເຈົ້າໄດ້ຊົງສ້າງຄອບຄົວຂຶ້ນມາຢ່າງເປັນເອກະລັກ ໂດຍຊົງເຊື່ອມໂຍງສະມາຊິກຄອບຄົວເຂົ້າກັນຜ່ານສາຍເລືອດ. ນີ້ແມ່ນສິ່ງທີ່ພວກເຮົາເອີ້ນກັນທົ່ວໄປວ່າຄວາມສຳພັນທາງສາຍເລືອດ. ໃນທຳນອງດຽວກັນ, ຄວາມຈິງທີ່ພະເຈົ້າໄດ້ຊົງປະທານແກ່ພວກເຮົາ ເພື່ອຜູກມັດພວກເຮົາໄວ້ໃນຄວາມສຳພັນທາງສາຍເລືອດຝ່າຍຈິດວິນຍານນັ້ນແມ່ນຫຍັງ? ຜ່ານທາງປັດສະຄາແຫ່ງຄຳໝັ້ນສັນຍາໃໝ່, ພະອົງໄດ້ຊົງປະກາດວ່າ, ນີ້ແຫຼະແມ່ນເລືອດຂອງເຮົາ, ເຊິ່ງຫຼັ່ງໄຫຼອອກສຳລັບຄົນເປັນອັນມາກ, ເພື່ອການບາບຈະໄດ້ຮັບອະໄພ. ພະເຈົ້າປະທັບຕາຄຳໝັ້ນສັນຍາຂອງພະອົງດ້ວຍເລືອດນີ້ ແລະ ຍັງໄດ້ຊົງສັ່ງພວກເຮົາຢ່າງຈະແຈ້ງໃຫ້ລະນຶກເຖິງ ແລະ ປະຕິບັດຕາມປັດສະຄາ ບໍ່ແມ່ນບໍ? ຢ່າງໃດກໍຕາມ, ຄຣິສຕະຈັກທັງຫຼາຍໃນປັດຈຸບັນນີ້ບໍ່ໄດ້ປະຕິບັດຕາມແມ່ນແຕ່ປັດສະຄາແຫ່ງຄຳໝັ້ນສັນຍາໃໝ່, ເຊິ່ງເປັນຄວາມຈິງທີ່ພະເຢຊູຊົງປາດຖະໜາຢ່າງແຮງກ້າ ແລະ ສັ່ງໄວ້ຢ່າງຈິງຈັງ. ພວກເຮົາຕ້ອງປະກາດຄວາມຈິງທັງໝົດນີ້ໄປທົ່ວໂລກ, ຄືໃນສາມາເລຍ ແລະ ຈົນເຖິງທີ່ສຸດປາຍແຜ່ນດິນໂລກ. ໃນ 2 ຕີໂມທີບົດທີ 3 ໄດ້ກ່າວໄວ້ວ່າ, ຈະມີຫຍັງເກີດຂຶ້ນກັບຜູ້ທີ່ຕ້ອງການດຳເນີນຊີວິດຕາມທາງຂອງພະເຈົ້າໃນການຮ່ວມເຂົ້າກັບພະເຢຊູຄຣິດ. ພະຄຳພີໄດ້ສັ່ງສອນພວກເຮົາວ່າ, ຖ້າພວກເຮົາພະຍາຍາມດຳເນີນຊີວິດຕາມທາງຂອງພະເຈົ້າໃນການຮ່ວມເຂົ້າກັບພະເຢຊູຄຣິດດ້ວຍຄວາມເຊື່ອທີ່ຈະນຳໄປສູ່ອານາຈັກສະຫວັນ, ພວກເຮົາຈະຕ້ອງປະເຊີນກັບຄວາມຍາກລຳບາກຈາກຜູ້ຄົນອ້ອມຂ້າງຢ່າງແນ່ນອນ. ເມື່ອຜູ້ຄົນນະມັດສະການໃນວັນອາທິດ ແລະ ວັນຄຣິສມາດ, ຄົນອື່ນໆກໍຄິດວ່ານັ້ນຕ້ອງເປັນຄຣິສຕະຈັກແນ່ນອນ. ແຕ່ເມື່ອພວກເຮົາເວົ້າວ່າພວກເຮົາປະຕິບັດຕາມເທດສະການປັດສະຄາ ແລະ ມື້ພະ, ພວກເຮົາເຊື່ອໃນພະເຈົ້າພະມານດາ, ປະຕິກິລິຍາຂອງພວກເຂົາເປັນແນວໃດ? ໂອ້, ນັ້ນບໍ່ແມ່ນຄຣິສຕະຈັກທີ່ແປກປະຫຼາດບໍ? ມັນບໍ່ແມ່ນເລື່ອງແປກປະຫຼາດຫຍັງເລີຍ. ຈາກມຸມມອງຂອງພະເຈົ້າ, ນີ້ແມ່ນຄຣິສຕະຈັກທີ່ມີຄວາມເຊື່ອທີ່ຖືກຕ້ອງ ແລະ ສົມບູນທີ່ສຸດ, ບໍ່ແມ່ນບໍ? ດັ່ງນັ້ນ, ອັກຄະທູດເປໂຕ ແລະ ໂປນຈຶ່ງໄດ້ເຂົ້າຮ່ວມໃນຄຣິສຕະຈັກນີ້. ນັ້ນເປັນຄຣິສຕະຈັກທີ່ພະເຢຊູໄດ້ຊົງສ້າງຕັ້ງຂຶ້ນ. ບໍ່ວ່າໂລກຈະເບິ່ງພວກເຮົາແນວໃດກໍຕາມ, ການຕັດສິນຂອງໂລກແມ່ນແຕກຕ່າງຈາກການຕັດສິນຂອງພະເຈົ້າ. ຂໍໃຫ້ພວກທ່ານເກີດໝາກງາມແຫ່ງພະວິນຍານບໍລິສຸດຫຼາຍໆ. ຂ້າພະເຈົ້າອະທິຖານວ່າບັນດາລູກແຫ່ງສະຫວັນທຸກຄົນ ແລະ ທຸກໆຊີໂອນຈະຢືນຢູ່ຊ້ອງໜ້າຂອງພະເຈົ້າຢ່າງໝັ້ນຄົງ. ຂໍຂອບໃຈ. 감사합니다.